ສະບາຍດີ ມື້ນີ້ເນາະ ເຮົາກໍຈະມາເວົ້າກ່ຽວກັບເລື່ອງສາລະດີໆເນາະ ທີ່ວ່າໃຜໆກໍຮູ້ວ່າຊ່ອງນີ້ນີ້ເປັນຊ່ອງກ່ຽວກັບເລື່ອງປະກັນເນາະ ບໍ່ວ່າຊິເປັນປະກັນລົດ ຫຼື ປະກັນຊີວິດ. ແຕ່ວ່າມື້ນີ້ນີ້ເຮົາຊິມາແຈ້ງກ່ຽວກັບເລື່ອງປະກັນລົດກ່ອນເນາະ ເພາະວ່າປະກັນລົດນີ້ເນາະ ທາງກະຊວງການເງິນ ທີ່ວ່າເປັນກົມ ຄລປ ທີ່ວ່າຄຸ້ມຄອງບໍລິສັດປະກັນໄພທົ່ວປະເທດລາວເນາະ ທັງໝົດທຸກບໍລິສັດຕ້ອງໄດ້ເຮັດກົດລະບຽບແບບດຽວກັນໝົດເລີຍ ທີ່ວ່າເພິ່ນມີແຈ້ງການເນາະ. ອັນນີ້ເປັນຂໍ້ຕົກລົງຂອງກະຊວງການເງິນເນາະ ຂອງກະຊວງການເງິນ. ອັນນີ້ມັນເປັນກ້ອງໜ້າເນາະ ມັນກໍເລີຍວ່າຕ້ອງປີ້ນໜ້ອຍໜຶ່ງ. ອັນນີ້ເປັນກະຊວງການເງິນທີ່ວ່າເພິ່ນຕ້ອງເອົາໃຫ້ແບບທຸກໆບໍລິສັດເລີຍ ທຸກໆບໍລິສັດປະຕິບັດແບບດຽວກັນໝົດເລີຍ ຄືກ່ຽວກັບເລື່ອງປະກັນໄພແບບບັງຄັບເນາະ. ແຕ່ກີ້ທີ່ວ່າເຮົາເຄີຍຊື້ປະກັນໄພແບບລາຄາວ່າສອງສາມແສນ ທີ່ວ່າແບບເຄີຍຊື້ວ່າກັນນ້ຳລົດຊື່ໆ ນູ້ນນີ້ນັ້ນ. ແຕ່ກີ້ເນາະ ມັນຈະມີຄຸ້ມຄອງຄົນຂັບ ແລະ ຜູ້ໂດຍສານ. ຜູ້ໂດຍສານມັນຈະໄລ່ເປັນບຸກຄົນທີສາມເນາະ. ຄຳວ່າບຸກຄົນທີສາມ ໝາຍຄວາມວ່າເປັນບຸກຄົນອື່ນທີ່ບໍ່ໄດ້ກ່ຽວຂ້ອງກັບຕົວເອງ, ອາດຈະເປັນທີ່ວ່າບໍ່ໄດ້ຢູ່ໃນສຳມະໂນຄົວດຽວ, ບໍ່ແມ່ນສາຍຍາດ, ເຂົາເອີ້ນເປັນບຸກຄົນທີສາມ. ມັນກໍຈະໄດ້ຄຸ້ມຄອງເວລາສົມມຸດວ່າລົດອາດຈະເກີດເຫດ ຫຼື ປີ້ນບໍ່ ຫຍັງບໍ່ ຊີ້ແມ່ນບໍ່? ມັນຈະຄຸ້ມຄອງແນວນັ້ນ. ແຕ່ດຽວນີ້ມັນຈະບໍ່ຄຸ້ມຄອງແລ້ວ, ມັນຈະໄປຄຸ້ມຄອງສະເພາະຄົນທີ່ວ່າບຸກຄົນທີສາມພຸ້ນ. ແຕ່ສຳລັບຄົນຂັບ ແລະ ຄົນຢູ່ໃນລົດເຮົາເອງ ມັນຈະບໍ່ໄດ້ຄຸ້ມຄອງເລີຍເດີ້. ສະນັ້ນເນາະ ໃນການທີ່ວ່າເຮົາຈະຊື້ປະກັນໄພ ບໍ່ຢາກໃຫ້ຄິດວ່າຊື້ກັນນ້ຳລົດຊື່ໆ ເພາະວ່າຫຍັງ ເວລາເປັນຫຍັງມາເນາະ ມັນຊິລົມກັນຍາກໆ. ຈັກໜ້ອຍຊິວ່າຕົວແທນບໍ່ບອກ ບໍລິສັດບໍ່ເວົ້າ ມັນບໍ່ແມ່ນເນາະ. ແລ້ວບາດນີ້ກ່ຽວກັບເລື່ອງລາຄາຂອງໂຕທີ່ວ່າເພີ່ມຂຶ້ນມາ ທີ່ວ່າແພງຂຶ້ນໜ້ອຍໜຶ່ງຫັ້ນນະ ໂຕນີ້ນີ້ຈາກແຕ່ກີ້ເນາະ ທີ່ວ່າເຮົາເຄີຍຂາຍ ມັນຖືກຢູ່ປະມານ 620,000 ທີ່ວ່າຄຸ້ມຄອງບຸກຄົນທີສາມ 17,500,000 ຫັ້ນນະ. ລະແມ່ນວ່າໂຕນີ້ນີ້ມັນຈະມາເວົ້າກ່ຽວກັບເລື່ອງແປງລົດເຂົາເຈົ້າຫັ້ນ 17,500,000 ແຕ່ລາຄາຄຸ້ມຄອງນີ້ຄືເກົ່າໃດ໋ ບໍ່ມີອີ່ຫຍັງ ແຕ່ມັນຈະຄຸ້ມຄອງໃຫ້ຄົນຂັບໜຶ່ງບ່ອນນັ່ງເທົ່ານັ້ນເນາະ. ຖ້າສົມມຸດວ່າເຮົາຢາກຄຸ້ມຄອງທັງໝົດໃນລົດເຮົາ ອາດຈະເປັນສີ່ຫ້າບ່ອນນັ່ງ ສີ່ຫ້າບ່ອນນັ່ງ ແນ່ນອນມັນກໍຈະແພງຂຶ້ນເນາະ ໂຕນີ້ເນາະ. ອັນໜຶ່ງມາ ລະແມ່ນວ່າເຮົາຕ້ອງໄດ້ຊື້ຄົນໂດຍສານເພີ່ມ ແລ້ວແຕ່ລູກຄ້າເລີຍວ່າຊິຊື້ຄົນໂດຍສານຈັກຄົນເນາະ. ແລ້ວມາບວກໃສ່ກັບວ່າກ່ຽວກັບເລື່ອງຄ່າປະກັນໄພ ມັນກໍຈະແພງຂຶ້ນຈາກ 620,000 ມັນອາດຈະຖືກຢູ່ປະມານ 7 ຫຼື 8 ແສນເນາະ. ທາງເຮົາກໍເປັນຕົວແທນຈຳໜ່າຍທີ່ວ່າຫຼາຍໆບໍລິສັດທີ່ວ່າເຮົາໄດ້ໄປສຶກສານຳ ໂຕນີ້ນີ້ເຮົາກໍເປັນຫຍັງຈັ່ງອອກຄລິບນີ້ມາ ກໍຍ້ອນວ່າເພື່ອຢາກໃຫ້ລູກຄ້າທຸກຄົນເຂົ້າໃຈເນາະ. ເພາະມັນຈະເລີ່ມວັນທີ 1 ເດືອນ 8 ລາຄາຂອງລູກຄ້າທຸກຄົນ ທຸກສັນຍາ ມັນຕ້ອງແພງຂຶ້ນເນາະ. ໜຶ່ງ ມາເວົ້າເລື່ອງກັບ ພລບ ຫຼືວ່າເປັນພາກບັງຄັບເນາະ ທີ່ວ່າທາງກະຊວງການເງິນເພິ່ນໄດ້ເຮັດອອກມາ. ສອງ ກໍຈະແມ່ນມາເວົ້າກ່ຽວກັບເລື່ອງເງິນເພີ່ມ 1%, 1% ໂຕນີ້ມັນຈະເປັນກອງທຶນ ແຕ່ເຮົາຈະເກັບກັບລູກຄ້າເນາະ ບໍ່ແມ່ນວ່າເກັບກັບບໍລິສັດປະກັນໄພໃດ໋ ຈະເກັບກັບລູກຄ້າ 1% ຂອງ ເຂົາເອີ້ນວ່າເບ້ຍກ່ອນອາກອນ ເບ້ຍກ່ອນອາກອນ 1%. ສົມມຸດວ່າເບ້ຍກ່ອນອາກອນຖືກຢູ່ 1,800,000 ກໍແມ່ນ 18,000 ເນາະ. ຖ້າວ່າ 500,000 ກໍຄື 5,000 ກີບ. ໂຕນີ້ມັນຈະເພີ່ມຂຶ້ນໜ້ອຍໜຶ່ງ ຖ້າສຳລັບກໍລະນີວ່າບຸກຄົນທີສາມເນາະ. ແຕ່ຖ້າມາເວົ້າເລື່ອງໂຕທີ່ວ່າເຮັດແບບພາກບັງຄັບຫຍັງຊີ້ຫັ້ນນະ ຢາກໃຫ້ລູກຄ້າເຂົ້າໃຈວ່າເນາະ ມັນຈະບໍ່ໄດ້ຄຸ້ມຄອງຄົນໃນລົດເຮົາ ມັນຈະໄປຄຸ້ມຄອງສະເພາະແຕ່ບຸກຄົນທີສາມ ທີ່ເຮົາໄປຕຳເຂົາເຈົ້າ. ຖ້າວ່າກໍລະນີວ່າເຮົາຜິດເນາະ ແຕ່ຖ້າກໍລະນີເຮົາຖືກ ເຂົາເຈົ້າກໍຈະມາຄຸ້ມຄອງເຮົາ. ອັນນີ້ຂໍໃຫ້ເຂົ້າໃຈນຳກັນ. ສະນັ້ນເນາະ ເຮົາກໍຢາກແບບອອກມາ ຖ້າວ່າຜູ້ໃດບໍ່ເຂົ້າໃຈ ຫຼື ຢາກມີຄຳຖາມເພີ່ມເຕີມ ກໍສາມາດສົ່ງຂໍ້ຄວາມໄດ້. ດຽວເຮົາຊິໄດ້ມີການທີ່ວ່າເອົາເບີສ່ວນໂຕເນາະລົງໃຫ້ ເພື່ອວ່າໃຫ້ຄຳປຶກສາ ແລະ ບົດຮຽນທີ່ເພິ່ນໄດ້ເຮັດໃໝ່ ໃຫ້ປະຊາຊົນເຂົ້າໃຈວ່າເປັນຫຍັງປະກັນໄພ ລາຄາປະກັນໄພຄືແພງຂຶ້ນເນາະ, ຄຸ້ມຄອງທໍ່ເກົ່າແຕ່ແພງຂຶ້ນເດີ. ໂຕນີ້ນີ້ສຳຄັນເລີຍ ເພາະວ່າເຮົານີ້ກໍເປັນ ໜຶ່ງ ຄືຜູ້ຂາຍ, ສອງ ຄືຜູ້ບໍລິໂພກເນາະ. ເຮົາກໍເລີຍວ່າແບບຄິດໃນໃຈວ່າ ໂອເຄ ມັນຊິຂຶ້ນກັບເບິດທຸກຄົນ, ແຕ່ລູກຄ້າບາງຄົນ ລາຄາປະມານ 2-3 ແສນເນາະ ພັດວ່າອີ່ຫຍັງ ອັນແສນປາຍຫັ້ນມີຢູ່ຫວາ? ດຽວນີ້ມັນບໍ່ມີລະເດີ. ໂຕນີ້ນະ ດຽວນີ້ມັນບໍ່ມີແລ້ວ ບໍ່ມີສ່ວນຫຼຸດອີກເນາະ. ລາຄານັ້ນລະກະລາຄານັ້ນ ແຕ່ວ່າຄວາມຄຸ້ມຄອງຂອງມັນ ຄືເວົ້າຫັ້ນແຫຼະ ຄືໄປຄຸ້ມຄອງແຕ່ບຸກຄົນທີສາມ ບໍ່ຄຸ້ມຄອງຄົນໃນລົດເຮົາ ໂຊເຟີບໍ ຫຼື ອັນນ່າ ຄົນນັ່ງໃນລົດເຮົາ ມັນຈະບໍ່ໄດ້ຄຸ້ມຄອງໃຫ້ເນາະ ກໍລະນີວ່າເກີດຫຍັງມາ. ສະນັ້ນເນາະ ກໍຂໍຝາກເລື່ອງນີ້ເນາະໄວ້ ເພື່ອໃຫ້ເປັນກໍລະນີສຶກສາ. ຖ້າວ່າຜູ້ໃດທີ່ວ່າມີອັນໃດທີ່ບໍ່ເຂົ້າໃຈ ກໍສາມາດແອັດມາຖາມຂ້າພະເຈົ້າໄດ້ເນາະ. ຂໍຂອບໃຈເດີ.